ະເລໝອກ. ໂອ້ ພິດມັນອັນຕະລາຍທີ່ສຸດເນາະ. ອ້າວ. ກໍເອົາ ທັກທາຍສະບາຍດີເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຊີຄືເກົ່າເນາະ. ສຳລັບຕອນນີ້ເນາະ ບ່າວຊີກະກັບນ້ອງຟ້າກະຢູ່ໄຮ່ເປັນທີ່ຮຽບຮ້ອຍເນາະ. ຄືບ່າວຊີຈະພານ້ອງຟ້າໄປເສຍຫຍ້າໄຮ່ເນາະ ແຕ່ສ່ວນບ່າວຊີແມ່ນເຮັດບໍ່ໄດ້ເນາະ. ບ່າວຊີຈະເຮັດຂອງກິນໃຫ້ນ້ອງຟ້າເນາະ. ມື້ນີ້ໄດ້ໜໍ່ມາເນາະພີ່ນ້ອງ ກໍພໍກິນຢູ່ນີ້ ເພາະວ່າມືບ່າວຊີມັນເຮັດງານບໍ່ໄດ້ເນາະ. ເບິ່ງນີ້ ຄືວ່າໃຊ້ງານຍັງບໍ່ທັນພ້ອມເນາະ. ອີກປະມານ 10 ປາຍມື້ນີ້ ເຮົາຕ້ອງລໍຖ້າ ເພາະເຮົາບໍ່ໄດ້ໃຊ້ຢານະ ອາໄສແຕ່ມັນດີເອງ. ໂອເຄເນາະ ເປັນຈັ່ງໃດນັ້ນກໍຢ່າລືມໄປຝາກຕິດຕາມເລີຍກັບເຮົາສອງຄົນເລີຍ ໄປກັນເລີຍ. ເປັນຈັ່ງໃດນ້ອງຟ້າ? ເມື່ອຍເນາະ ເຮັດວຽກຄົນດຽວ ແຕ່ກໍສູ້ໆເດີ. ໂດຍ. ແຖວນີ້ເຂົ້າງາມເນາະ. ແຖວນີ້ເຂົ້າງາມນີ້ ແຖວທົ່ງນີ້ ພໍເບິ່ງເນາະພີ່ນ້ອງ ແຕ່ວ່າເບິ່ງຫຍ້າມັນຮົກ. ວ່າມື້ຄືນນີ້ກໍຝົນຕົກໜັກ ພາຍຸເຂົ້າ. ວ້າ ຕາມ່ວນນະ ທະເລໝອກ. ຫຍ້າກໍບັກຮົກໆເນາະພີ່ນ້ອງເອີຍ. ນ້ອງຟ້າເຮັດຄົນດຽວ ຖ້າວ່າບ່າວຊີກໍເຮັດນຳກັນເນາະ. ບ່າວຊີກະວ່າປະມານອີກ 5 ມື້ກະສຳເລັດຮຽບຮ້ອຍເນາະ ສຳລັບການເສຍຫຍ້າໄຮ່. ພີ່ນ້ອງເອີຍ ບ່າວຊີກະໄດ້ແຕ່ເບິ່ງຫັ້ນແຫຼະ ເຮັດຫຍັງບໍ່ໄດ້. ນີ້ມືບ່າວຊີນະພີ່ນ້ອງ ມັນເຂົ້າໄປກິນຈົນເລິກເນາະ ແມງບົ້ງກັບ ໂອ້ ພິດມັນອັນຕະລາຍທີ່ສຸດເນາະ. ມັນລອກເບິດ ມັນລອກອອກຕົວໜັງມັນອອກ. ນີ້ ໜໍ່ທີ່ນ້ອງຟ້າເພິ່ນຫັກແຕ່ລຸ່ມພຸ້ນ ຈັກໜໍ່ຫຍັງ ບ່າວຊີກໍບໍ່ຮູ້ນະ ແຕ່ໜໍ່ເພິ່ນແຊບເນາະ ບໍ່ຂົມ. ຖ້າເປັນພາສາຂອງບ່າວຊີ ບ່າວຊີກໍຈັກ ແຕ່ພາສາລາວບ່າວຊີບໍ່ຮູ້. ອ້າວ ນ້ຳພົດແຫ້ງແລ້ວ ໃສ່ເຄື່ອງປຸງບາດນີ້. ນີ້ກໍແມ່ນແຈ່ວທີ່ນ້ອງຟ້າເພິ່ນຕຳມາແຕ່ບ້ານ. ມາແລ້ວຈ້າ. ເມື່ອຍແຮງມາ. ໜ້າຕາກໍຊິປະມານນີ້ນະ ແກງໜໍ່ພີ່ນ້ອງເອີຍ ກັບແຈ່ວ ແຈ່ວໝາກແຂ້ງນະ ຂົ້ວກັບຜັກອີ່ຄູ. ລອງຊີມເບິ່ງນ້ອງຟ້າ ແຊບບໍ່? ແຊບ ແຊບຫຼາຍເນາະ. ກິນ ມາພີ່ນ້ອງ ທຸກຄົນມາກິນເຂົ້າທ່ຽງນຳກັນ ຢູ່ຖຽງໄຮ່ຄືເກົ່າພີ່ນ້ອງເອີຍ ກັບແຈ່ວກັບແກງໜໍ່ໄມ້ບ່າວຊີເຮັດນະ. ນ້ອງຟ້າແຮ່ງໜັກເນາະ ລາວເຮັດວຽກຄົນດຽວ. ເຈົ້າອົມສົມຢູ່ຕາຕັກ. ຍັງຍັງຍັງເລັງ ມາກະແບທາຄົນນີ້ນົກວັນລະແລໝົດເລີຍ ມາແລ. ໜໍ່ໄມ້ນີ້ແຊບເນາະ ຈັກໜໍ່ໄມ້ຫຍັງເນາະ ບ່າວຊີກໍບໍ່ຮູ້. ມື້ນີ້ລູກບໍ່ມານຳ ບໍ່ໄຫວ ບ່າວຊີແຈະບໍ່ໄດ້.